ສາທິດກ່ຽວກັບຕູບທີ່ສະເລດໃຫ້ຄົນເຈັບ. ສະບາຍດີແມ່, ລູກມີຊື່ວ່ານາງສາວແກ້ວ ອະລຸນ ເປັນພະຍາບານປີ 1 ຊິມາດູດຂີ້ກະເທີໃຫ້ແມ່ເດີ. ຈຸດປະສົງຄືໃຫ້ແມ່ຫາຍໃຈສະດວກ. ລູກຂໍໄປກຽມອຸປະກອນກ່ອນເດີ. ອຸປະກອນຂອງເຮົາຈະມີເຄື່ອງດູດຂີ້ສະເລດ, ຊາມໝາກຖົ່ວສອງໃບ, ມີກະກັບສຳລີປຽກ, ມີບວດ, ມີແປງເສີບໃຫຍ່, ມີສະເຕກອມຟັງ, ມີສົບມື, ມີສາຍດູດຂີ້ສະເລດ, ມີກະຕຸກນ້ຳ, ມີກະຖັງຂີ້ເຫຍື້ອ. ດຶງລາງຂາດອີກ. ສົບມືຕົວໜຶ່ງ ເຮົາຂໍໃນອາຈານ ໄປແລ້ວ ເຂົາຂໍອາຈານໃໝ່ວ່າ ເຈົ້າກໍຄືປະອາຈານ ຈັບເລີຍ. ມັນລົງ. ງັບມັນນະ. ແລ້ວເຮົາກໍຈະມາຈົດບັນທຶກວັນທີເດືອນປີເຮົາດູເຄສເລ ແລະ ວັນເວລາ, ຊື່ຄົນເຈັບ ແລະ ຊື່ພະຍາບານ. ການສາທິດນ້ອງກະຈົບພຽງເທົ່ານີ້.